ພິທີປະກາດບ້ານຜາປົ່ງ ເມືອງທ່າພະບາດ ແຂວງບໍລິຄຳໄຊ ເປັນບ້ານໂພຊະນາການຕົວແບບ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 15 ມັງກອນ 2026 ນີ້ ທີ່ເດີ່ນໂຮງຮຽນປະຖົມສົມບູນບ້ານຜາປົ່ງ ໂດຍການເປັນປະທານຮ່ວມຂອງທ່ານ ອຸດອນ ສອນສຸລິນ ເລຂາພັກເມືອງທ່າພະບາດ, ທ່ານນາງ ດວງຕາ ເລືອງວິໄລ ຮອງຫົວໜ້າພະແນກສາທາລະນະສຸກແຂວງ, ມີປະທານຄະນະກຳມະການປົກຄອງເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ, ນາຍບ້ານຜາປົ່ງ, ມີບັນດາຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ບ້ານຜາປົ່ງເປັນບ້ານໜຶ່ງທີ່ຂຶ້ນກັບເມືອງທ່າພະບາດ, ມີເນື້ອທີ່ທັງໝົດ 254.86 ເຮັກຕາ, ມີປະຊາກອນທັງໝົດ 1,191 ຄົນ, ຍິງ 605 ຄົນ, ມີຄອບຄົວທັງໝົດ 242 ຄອບຄົວ, ໄດ້ຖືກຄັດເລືອກເປັນບ້ານເປົ້າໝາຍສ້າງເປັນບ້ານໂພຊະນາການຕົວແບບຂອງເມືອງທ່າພະບາດ. ບ້ານຕົວແບບໝາຍເຖິງບ້ານທີ່ມີການປະສານງານ ແລະ ການຈັດຕັ້ງແຜນຍຸດທະສາດແບບໜຶ່ງດຽວ ໂດຍຫຼາຍຂະແໜງການ, ໂດຍຍຶດຖືເອົາ 25 ກິດຈະກຳທີ່ເປັນບຸລິມະສິດໃນຍຸດທະສາດແຫ່ງຊາດດ້ານໂພຊະນາການເປັນຫຼັກ. ການປະເມີນຕົວຊີ້ວັດທີ່ຕິດພັນກັບຂະແໜງການຕ່າງໆ ທີ່ສາມາດຢັ້ງຢືນເຖິງຜົນສຳເລັດໃນການສ້າງບ້ານໂພຊະນາການຕົວແບບມີທັງໝົດ 25 ໂຕຊີ້ວັດ. ໃນນັ້ນມີໂຕຊີ້ວັດທີ່ຕິດພັນກັບຫຼາຍຂະແໜງການ ສາມໂຕຊີ້ວັດ, ຂະແໜງກະສິກຳ ແລະ ສິ່ງແວດລ້ອມ ຫ້າໂຕຊີ້ວັດ, ຂະແໜງສຶກສາ ເຈັດໂຕຊີ້ວັດ ແລະ ຂະແໜງສາທາລະນະສຸກ 10 ໂຕຊີ້ວັດ. ວຽກງານໂພຊະນາການແມ່ນເປັນວາລະແຫ່ງຊາດ ແລະ ເປັນວຽກງານທີ່ຕິດພັນກັບຫຼາຍຂະແໜງການ, ໂດຍຖືເອົາວຽກງານດ້ານການຄ້ຳປະກັນສະບຽງອາຫານ, ສົ່ງເສີມຈັດຕັ້ງປະຕິບັດພືດສວນຄົວພາຍໃນບ້ານ, ຖືເອົາສຸຂະພາບ ແລະ ໂພຊະນາການຂອງເດັກນ້ອຍລຸ່ມ 5 ປີ ໄດ້ກິນອາຫານພຽງພໍ ແລະ ມີຫຼັກໂພຊະນາການທີ່ດີເປັນສ່ວນຈຳເປັນທີ່ຈະເຮັດໃຫ້ເດັກນ້ອຍມີສຸຂະພາບແຂງແຮງ, ກາຍເປັນຜູ້ໃຫຍ່ທີ່ມີຄວາມອຸດົມສົມບູນທາງດ້ານຮ່າງກາຍ, ຈິດໃຈ ແລະ ສະໝອງທີ່ດີໃນການສຶກສາຮຽນ, ໃຫ້ມີຄວາມຮູ້ຄວາມສາມາດ ເພື່ອເປັນກຳລັງແຮງໃຫ້ແກ່ຄອບຄົວ, ບ້ານເມືອງ, ແຂວງ ແລະ ປະເທດຊາດໃນການພັດທະນາ. ຈາກນັ້ນ, ທາງຄະນະຮັບຜິດຊອບໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ສະບັບເລກທີ 132/ຄປມ ລົງວັນທີ 30 ທັນວາ 2025 ວ່າດ້ວຍການຮັບຮອງເອົາບ້ານຜາປົ່ງເປັນບ້ານໂພຊະນາການຕົວແບບ ແລະ ຂໍ້ຕົກລົງສະບັບເລກທີ 04/ຄປມ ລົງວັນທີ 13 ມັງກອນ 2026 ວ່າດ້ວຍການຮັບຮອງເອົາບ້ານນາຄຳເປັນບ້ານໂພຊະນາການຕົວແບບ ປີທີ 2 ຂອງເມືອງທ່າພະບາດ. ພ້ອມດຽວກັນນັ້ນ, ຄະນະປະທານ ແລະ ຜູ້ເຂົ້າຮ່ວມໄດ້ຂຶ້ນເປີດແຜ່ນປ້າຍ ພ້ອມທັງລັ່ນຄ້ອງເກົ້າບາດ ເພື່ອປະກາດບ້ານຜາປົ່ງ ເມືອງທ່າພະບາດ ແຂວງບໍລິຄຳໄຊ ເປັນບ້ານໂພຊະນາການຕົວແບບຢ່າງເປັນທາງການ.